8x8 ເດີ ມື້ນີ້ພີ່ນ້ອງ ຖ້າລຸ້ນນຳກັນ ຖ້າຟັງໂທນສຽງພ້ອມ ຖ້າເບິ່ງເຈົ້າສາວ ອັນນີ້ຄືເຈົ້າສາວເລີຍ ຜູ້ນີ້ນີ້ ຜູ້ເສື້ອແດງນີ້ ມື້ແລງໄດ້ເຫັນເຈົ້າສາວນ້ອງເພິ່ນອອກພອນນະພີ່ນ້ອງ. ເອົາໝາກອັນນີ້ນ້ອງນ້ຳເຕົ້າເລີຍ ຂັ້ນຕອນປະເພນີງານແຕ່ງໃນເຂດນີ້ ຫຼັງຈາກ ສະບາຍດີພີ່ນ້ອງ ຢູ່ໃນຄລິບງານແຕ່ງອີກເທື່ອໜຶ່ງເດີ. ເຂົາຂາຍເຄື່ອງພີ່ນ້ອງນີ້ ເຂົາວາງຂາຍໃນຕອນນີ້ ຕອນນີ້ເວລາໜ້າຈະຢູ່ໃນ 1 ກັບ 2 ໂມງນີ້ລະ. ອັນນີ້ທັງໂຕະທັງເຕັນ ມື້ນີ້ມາໃນງານແຕ່ງງານກິນດອງອີກຈຸດໜຶ່ງ ມາເບິ່ງທາງເຮືອນເຈົ້າສາວ ນີ້ເຮືອນເຈົ້າສາວຫຼັງນີ້ພີ່ນ້ອງ. ເກັບພາບບັນຍາກາດງານກິນດອງອີກຄລິບໜຶ່ງພີ່ນ້ອງ ຕໍ່ຈາກໝູ່ບ້ານໃນຄລິບຫຼັງ. ນີ້ຄືເຮືອນເຈົ້າສາວ ຫຼືວ່າບ້ານ ເຈົ້າບ່າວຢູ່ທີ່ບ້ານລະອໍ ເຈົ້າສາວຢູ່ທີ່ບ້ານກອງຫີນ ໃນຈຸດນີ້ພີ່ນ້ອງນີ້ ບ້ານເຈົ້າສາວ ຫຼືວ່າເຮືອນເຈົ້າສາວ. ຝັ່ງນີ້ກໍຈະມີການທຳຢູ່ຄົວກິນພີ່ນ້ອງ ໜ້າຈະຕົ້ມອາຫານຕົວນີ້. ເຂົາໜຶ້ງເຂົ້າພີ່ນ້ອງນີ້ ນີ້ຄືການທຳຢູ່ຄົວກິນທີ່ເຂົາກຽມໄວ້ ເຈົ້າພາບທາງຝ່າຍຍິງ. ອັນນີ້ກໍຈະເປັນຖ້ວຍໝໍ້ທີ່ເຂົາກຽມກັນ ໃນອາຫານຕ່າງໆ. ນີ້ກໍຈະເປັນຖັງນ້ຳຕ່າງໆ ໃນແທ່ງນ້ຳຕ່າງໆ ນີ້ບ່ອນທຳຢູ່ຄົວກິນ ເຂົາໜ້າຈະກິນງົວ ພີ່ນ້ອງ. ອາຫານໃນມື້ນີ້ໃນງານແຕ່ງ ອັນນີ້ຖັງນ້ຳຕ່າງນາງນີ້ ເຄື່ອງກິນເຄື່ອງຢູ່ ຂອງກິນຂອງຢູ່ຂອງເພິ່ນ ທີ່ສາລີເກັບພາບດ້ານຫຼັງໃນຈຸດເຮືອນຄົວ ແລ້ວກະຖ້ວຍໝໍ້ກໍໃສ່ໃນຈຸດນີ້ລະອາຫານ. ແລ້ວກະມື້ນີ້ນີ້ຕິດຕັ້ງເຄື່ອງສຽງພ້ອມ ແລ້ວກະຟັງເຕັ້ນໃນຝັ່ງນີ້ພີ່ນ້ອງນີ້ ສອງຊຸດເຄື່ອງສຽງມາຈະໄດ້ຕິດຕັ້ງຈຸດນີ້ລະ. ທອງມິວສິກໝູ່ເພິ່ນສາລີທີ່ເຄີຍອອກຄລິບໃນຄລິບຫຼັງພີ່ນ້ອງເນາະ ໄດ້ເກັບພາບຕໍ່ເນື່ອງ. ໂອ້ຍ ຟັງສາລີ ອີກໜຶ່ງຄລິບງານກິນດອງ ໄດ້ຕິດຕັ້ງເຄື່ອງສຽງ ພີ່ນ້ອງ ຖ້າເຄື່ອງສຽງມາແລ້ວ ຈະໄດ້ຕິດຕັ້ງຕູ້ກ່ອນພີ່ນ້ອງນີ້ເດ້ ຫາສະຖານທີ່ຕັ້ງເໝາະໆກ່ອນ ເອົາແບບສວຍງາມເລີຍພີ່ນ້ອງ. ບາດນີ້ອີກໜຶ່ງຄລິບ ເອົາຂຶ້ນເອົາລົງຕູ້ເບດແລ້ວພີ່ນ້ອງ. ບາດນີ້ມື້ນີ້ລົງ 8x8 ເດີ ມື້ນີ້ພີ່ນ້ອງ ຖ້າລຸ້ນນຳກັນ ຖ້າຟັງໂທນສຽງພ້ອມ ຖ້າເບິ່ງເຈົ້າສາວ ອັນນີ້ຄືເຈົ້າສາວເລີຍ ຜູ້ນີ້ນີ້ ຜູ້ເສື້ອແດງນີ້. ມື້ແລງໄດ້ເຫັນເຈົ້າສາວນ້ອງເພິ່ນອອກພອນນະພີ່ນ້ອງ ຄູ່ສົມລົດໃໝ່ອີກໜຶ່ງງານ ເຈົ້າສາວເລີຍ ລົງແປດໃບ. ມື້ນີ້ວອຍຫ້າມີຫ້າດອກເດີພີ່ນ້ອງເດີ ລຸ້ນນຳກັນ. ອັນນີ້ທີມງານນີ້ ທີມງານເອົາລົງແລ້ວນີ້ ພາກັນເອົາລົງແລ້ວບາດນີ້ ນີ້ບາດນີ້ ເອົາລົງແລ້ວບາດນີ້. ໜັກ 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 ໂຄດໜັກເລີຍ ໜັກເນາະ 8 ໂຕນ. ໃນການມຸມສູງພີ່ນ້ອງ ນ້ອງໆນີ້ປະດັບປະດາໜ້າເວທີເດ້ ເຂົາຈະຂຸດຕົ້ນກ້ວຍເຂົາປູກແລ້ວ. ສາລີຢູ່ມຸມສູງ ຕອນນີ້ມາຕິດຕັ້ງກໍຄືມາຕໍ່ພວກສາຍສັນຍານເຄື່ອງສຽງນັ້ນແຫຼະພີ່ນ້ອງ. ແຕ່ງໜ້າເວທີກໍຄືໂຕນີ້ລະນີ້ ເພິ່ນມັດຕົ້ນກ້ວຍ ຫຼືວ່າໃບຕ່າງໆນີ້ ໃບໄມ້ເຂົາປະກອບ. ເຈົ້າສາວມື້ແລງນີ້ ຄຳວ່າພອນກໍຈະພອນອ້ອມລຳວົງ ກໍຄືອ້ອມມັນນີ້ລະ. ດຽວພາມາເບິ່ງທາງເຮືອນຄົວກ່ອນ ປົກປັກປົກເປັກຢູ່ ເພິ່ນໜ້າຈະເຮັດອາຫານເລີຍຕາມເບິ່ງນີ້ ໜ້າຈະແມ່ນຊີ້ນງົວ ແລະເພິ່ນຊຳແຫຼະ ຫຼືວ່າເພິ່ນທຳອາຫານກັນຢູ່. ໃນເວລາຕອນນີ້ໜ້າຈະຢູ່ໃນ 2 ໂມງພີ່ນ້ອງນີ້ ທຳອາຫານກັນຢູ່. ສາລີຖ່າຍໃຫ້ເຫັນໄລຍະພໍປະມານນີ້ພີ່ນ້ອງນະ ບໍ່ຖ່າຍເຂົ້າໄປຖ່າຍຈົນເກີນໄປ ເນື່ອງຈາກວ່າພາບມັນຈະເປັນຊີ້ນເນື້ອຕ່າງໆ ທີ່ເພິ່ນເຮັດ ແລະ ກຽມໄວ້ໃນຕອນນີ້. ນີ້ຄືເຮືອນເຈົ້າພາບຝ່າຍຍິງນັ້ນລະ ນີ້ຊຸນລະມຸນຢູ່ ໃນເທິງເຮືອນກໍຈະມີຄົນເດ້ ເຂົາເຮັດວຽກກັນຢູ່ນີ້ ເຂົາໂອ້ລົມວຽກສອງຝັ່ງສອງຝ່າຍຢູ່. ຟັງເຄື່ອງສຽງ ປ່ອຍສຽງແລ້ວບາດນີ້ ດຽວຊິເປີດເພງແລ້ວພີ່ນ້ອງ. ບາດນີ້ເພິ່ນປ່ອຍສຽງແລ້ວບາດນີ້ ສາລີຈະບໍ່ເອີ່ຍເຖິງເລື່ອງເຄື່ອງສຽງຫຼາຍພີ່ນ້ອງ. 8x8 ມື້ນີ້ເນາະ ແຫຼມນີ້ເຈັດ ສາມທາງພີ່ນ້ອງ ມື້ນີ້ສາມທາງ ແຫຼມເຈັດ ກາງແປດ ເບດແປດ ວອຍຫ້ານີ້ຫ້າດອກ ແລ້ວກໍໃສ່ຊຸດນີ້ມື້ນີ້ ພາວເວີແອມສອງແທ່ນ ມີຄອດແບນຂອງຊັນຊາວຕົວນີ້ມື້ນີ້ ແລ້ວກໍມີມິກເຊີສອງຢ່າງ ສາມສີ່ຢ່າງນັ້ນແຫຼະ ເຄື່ອງປຸງມີຢູ່ສອງຢ່າງ ມິກເຊີກັບຄອດຕົວນີ້. ບາດນີ້ ແລ້ວກໍມີແອມແກ່ກາງຕົວນີ້ ແກ່ກາງຕົວນີ້ ແກ ດຽວເບດມາຕິນ. ນີ້ຄືບັນຍາກາດກາງຄືນພີ່ນ້ອງ ຈຸດທີ່ສາລີເກັບພາບນີ້ຄືງານແຕ່ງ ຝັ່ງໜຶ່ງກໍມີສຽງເພງຢູ່ ຝັ່ງຕູ້ ຝັ່ງໄຟແສງສີ.ນີ້ ອັນນີ້ຝັ່ງເຮືອນຄົວ ທາງເຮືອນເຈົ້າພາບນີ້ ເອົາ ເຊີນເດີ ນັ່ງໂຕະນັ່ງຕັ່ງໃຫ້ເດີ ຜູ້ແສຜູ້ສາວເນາະ ກຳລັງຕັກອາຫານຢູ່ຝັ່ງນີ້ ວ່າຊັ້ນເນາະ. ບໍ່ວ່າຈະເປັນທາງອຳນາດການປົກຄອງບ້ານ ຫຼືວ່າທາງຫົວໜ້າ ປກສ ປກຊ ຊັ້ນ ນັ່ງໂຕະນັ່ງຕັ່ງ ກິນເຫຼົ້າກິນເບຍ ກິນເຂົ້າກິນນ້ຳກັນ. ອາຫານໜັງງົວໂຕນີ້ ເຂົ້າຕົ້ມແກງ. ທາງເຈົ້າບ່າວເຈົ້າສາວນີ້ເປັນຈັ່ງໃດ ກະກຽມແລ້ວບໍ່? ແຕ່ງເນື້ອແຕ່ງຕົວເນາະ ແລ້ວກະຊິຜູກແຂນວ່າຊັ້ນເດີ ເຈົ້າບ່າວເຈົ້າ ທັງຟືນທັງໄຟດັງກັນຢູ່ ທຳຢູ່ຄົວກິນໃນຈຸດເຮືອນຄົວນີ້. ນີ້ບາດນີ້ ກະກຽມຕອນນີ້ ກຽມຜູກແຂນເຈົ້າສາວ ແລະ ເຈົ້າບ່າວ ພີ່ນ້ອງ ໜ້າເວທີ. ອາຫານຕ່າງໆ ເພິ່ນກະກຽມ ແລ້ວກະຜູ້ຄົນກະກຽມຜູກແຂນເຈົ້າສາວ ແລະ ເຈົ້າບ່າວ ໜ້າເວທີໃນຈຸດນີ້ລະ. ເຈົ້າບ່າວເຈົ້າສາວອອກມາແລ້ວ ບາດນີ້ຜູກແຂນໜ້າເວທີໃນຊ່ວງກາງຄືນ. ນີ້ແບບນີ້ແຫຼະພີ່ນ້ອງ ປະເພນີງານແຕ່ງທີ່ນີ້ ຫຼືວ່າຈຸດນີ້ ພີ່ນ້ອງເນາະ ງານກິນດອງ. ເຈົ້າພາບທັງສອງ ທັງຝ່າຍຍິງ ແລະ ຝ່າຍຊາຍເນາະ ເນາະ ແຂນຫັ້ນ ຄັນບໍ່ຍ້າຍແລ້ວເພິ່ນບໍ່ກ້າຜູກວ່າຊັ້ນເນາະ. ເອົາ ຍາມໃຫຍ່ໃສ່ຊ່ວຍກັນເຂົ້າມາເດີ ຜູ້ແສຜູ້ສາວ ແຕ່ນ້ຳຈິດນ້ຳໃຈວ່າຊັ້ນເນາະ ທັງເຈົ້າບ່າວເຈົ້າສາວ. ກຳລັງຜູກແຂນຢູ່ທາງໜ້າເວທີໃນຈຸດນັ້ນພີ່ນ້ອງ. ຜູ້ສາວອອກຟ້ອນບາດນີ້ພີ່ນ້ອງ ຕອນກາງຄືນນີ້ເດ້ ໝູ່ເພື່ອນຂອງເຈົ້າສາວ ລອບປະທຸມມະເລີດ. ກ່າວມາແລ້ວວ່າຊັ້ນເນາະ. ທັງໝູ່ເຈົ້າບ່າວເຮົາກໍມາຄືກັນບໍ່? ເອົາ ເປັນຈັ່ງໃດທາງໝູ່ເຈົ້າບ່າວນີ້? ເອົາ ເຊີນເດີທາງໝູ່ເຈົ້າບ່າວເດີ ເຈົ້າບ່າວ ເຈົ້າ ເອົາ ກະແຖວ ກະແຖວ ກະແຖວໄດ້ ກະແຖວໄດ້. ບັນຍາກາດຕອນເຊົ້າ ສຳລັບຜົນງານເພງເນາະ ລຳຕັ້ງໄຫວ້ກ່ອນວ່າຊັ້ນ. ຂອບໃຈເດີເຈົ້າຂອງຮອບເດີ. ສາວນາງ ຂອບໃຈເຈົ້າຂອງເງິນເພິ່ນເດີ ທ່ານເຈົ້າພາບ. ແອວຮອດເດີ ພະລາມເດີ ສາວນາງ ໄດ້ຄົນງາມເອີຍ ຖ້າຄົນນ້ອງລາ ສາວນາງ ພໍແຕ່ມາລະນໍຈຶ່ງມີ ສອງເພງຊ້ອນຂອງພະລາມ ຄົນງາມເອີຍ ຈັ່ງໄວ້ອຳ ອ້າຍຂໍລາກ່ອນເດີ ໃຫ້ພະລາມສອງເພງຊ້ອນ ແລ້ວກໍຕໍ່ກ່ອນເດີ ຂໍຈົບກ່ອນລະນໍ ບາດທາງສິລາທຳ ເອົາຕໍ່ບໍ່ ຕໍ່ບໍ່ ຂອບໃຈເດີ ເພງເດັ່ນເດ້. ລຶກໃສ່ ພໍລາມ ພໍລາມ ແນວໃດພໍລາມນີ້. ຈົ້າສາວ ນີ້ແຫຼະເຈົ້າສາວ ບັດນີ້ພີ່ນ້ອງ ຖືໝາກນ້ຳເຕົ້າ ຫຼິ້ນເຕົ້າ ໝາກອັນນີ້ນອງນ້ຳເຕົ້າເລີຍ. ຂັ້ນຕອນປະເພນີງານແຕ່ງໃນເຂດນີ້. ຫຼັງຈາກທີ່ຜູກແຂນຕ່າງໆ ສາລີບໍ່ໄດ້ຖ່າຍ ຖ່າຍຂັ້ນຕອນທີ່ສົ່ງເຈົ້າສາວນີ້ລະ ໄປທີ່ບ້ານເຈົ້າບ່າວ. ອັນນີ້ກໍເຈົ້າສາວຜູ້ທີສອງບໍ? ລົດພີ່ນ້ອງ ຊ່ວງທ້າຍຄລິບ ເກັບພາບບັນຍາກາດໃນຊ່ວງສຸດທ້າຍໃນປະມານນີ້ລະ ໃນຈຸດນີ້ ໃນບ້ານກອງຫີນພີ່ນ້ອງ. ເລີກງານ ຫຼືວ່າຊ່ວງທ້າຍຄລິບເດີທຸກຄົນເດີ. ຖ້າລຸ້ນໃນວິດີໂອຂັ້ນຕອນຕໍ່ໆໄປ ຫຼືຄລິບຕໍ່ໆໄປໃນໂອກາດໜ້າມື້ໜ້າ ຈຸດອື່ນໆ ພີ່ນ້ອງເນາະ. ຈຸດນີ້ ມື້ນີ້ເອົາປະມານນີ້ພີ່ນ້ອງ ຊ່ວງທ້າຍຄລິບ. ໄວ້ພົບກັນໃໝ່ໂອກາດໜ້າມື້ໜ້າ. ທີມງານນ້ອງໆມາຊ່ອຍ ມາເຮັດວຽກຫຼາຍຄົນຊ່ອຍກັນໃນຈຸດນີ້.